ຂີ້ຝຸ່ນຫຼາຍແທ້. ເດີນທາງໄປຫານ້ອງແພັດຢູ່ບ້ານຫ້ວຍເລີຍພີ່ນ້ອງເນາະ ທາງໂຄດຍາກເລີຍ. ມັນຈະເປັນທາງຊິງນະ. ໂອ້ໂຫ. ຫາຍໃຈກໍບໍ່ອອກ. ໂອ້ຍ ໄປຮອດບ້ານນ້ອງແພັດນີ້ຄືຊິເຈັບໂຕເບິດນີ້ເນາະ. ຝົນຫຼາຍໂພດ ເຈົ້າໄດ້ແບ່ງທາງແບບນີ້ແຫຼະ ແຕ່ວ່າຝົນຕົກ ຝົນຕົກແລ້ວ ຂີ້ຕົມ ຂີ້ໂຄລນຫຼາຍ. ໂອ້ ນ້ອງລີວ່າຊິຍ່າງເອົາ ສາວລີຊິຍ່າງເອົາ. ໂອ້ ໂຕ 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 ໂຕ. ໂອ້ໂຫ ໂອ້ໂຫ. ຄັນລົດບໍ່ມີເບຣກໜ້ານີ້ກໍຢາກຍາກຢູ່ເດ້ພີ່ນ້ອງເນາະ. ຖ້າມີເບຣກໜ້າເບຣກຫຼັງນີ້ກໍໄດ້ເດ້ ບໍ່ຢ້ານ. ນີ້ ຍາມຝົນຕົກນີ້ມາຍາກ ລົດຈັກນີ້ໄປບໍ່ໄດ້ເລີຍ ຄັນມັນຝົນຕົກພີ່ນ້ອງເນາະ. ຄັນຕອນຍາມແລ້ງນີ້ກະໄຄແດ່ ຄັນຕອນຝົນຕົກນີ້ຂີ້ຕົມຫຼາຍ. ບ່ອນນີ້ນີ້ທາງຍາກທີ່ສຸດ ຍາກກວ່າໝູ່ຢູ່ນີ້ ຍາກທີ່ສຸດຢູ່ນີ້ພີ່ນ້ອງ. ໂອ້ໂຫ ເປັນຂຸມໃຫຍ່ໆ ພີ່ນ້ອງເບິ່ງ. ພີ່ຕົກລົດ. ສາວລີຊິຕົກລົດແລ້ວພີ່ນ້ອງເນາະ. ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເຊັ່ນເຄີຍເນາະ. ເມື່ອກີ້ບ່າວນຶກກະເດີນທາງມາ ໂອ້ ທາງບໍ່ທຳມະດາພີ່ນ້ອງເນາະ ປານປະຈົນໄພນີ້ພີ່ນ້ອງເນາະ. ມັນມີຂຸມມີຫຼຸມຫຼາຍເນາະ ໄດ້ຄ່ອຍໆມາເນາະ. ຕອນນີ້ກໍບ່າວນຶກກໍໄດ້ມາຮອດບ້ານຂອງນ້ອງແພັດຄົນງາມແລ້ວພີ່ນ້ອງເນາະ. ບ້ານຫ້ວຍເລີຍ ເມືອງໄຊຍະ ແຂວງໄຊຍະບູລີເນາະ ສປປ ລາວເໜືອ. ກໍພໍດີມີຜູ້ໃຫຍ່ໃຈບຸນເພິ່ນຢູ່ທາງຝັ່ງໄທເນາະ FC ທາງຝັ່ງໄທເພິ່ນຝາກເງິນມາໃຫ້ນ້ອງແພັດເນາະ. ສົງສານນ້ອງແພັດເດ້ ເຫັນຄລິບມື້ກ່ອນຫັ້ນເນາະ ທີ່ບ່າວນຶກລົງຄລິບທີ່ນ້ອງແພັດໄປງັດມັນຕົ້ນ ຫຼືວ່າມັນສຳປະຫຼັງເນາະ. ຕອນນີ້ບ່າວນຶກກໍໄດ້ຢູ່ບ້ານຂອງນ້ອງແລ້ວເນາະ ຢູ່ເຮືອນຂອງນ້ອງແພັດເນາະ. ນີ້ ນ້ອງແພັດກຳລັງນັ່ງຍິ້ມເປື່ອຍໆຢູ່ນີ້. ສະບາຍດີລະ. ສະບາຍດີ. ໂດຍ ສະບາຍດີ. ແມ່ເດ ແມ່ຢູ່ບໍ່? ພໍ່ແມ່ເດ? ໂອ້ ສະບາຍດີແມ່. ສະບາຍດີ. ໂດຍ ສະບາຍດີ. ພໍ່ໄປຫຍັງ? ໄປງານດອງ. ມື້ນີ້ມີງານດອງບໍ່? ມື້ນີ້ມີງານດອງເນາະ ຢູ່ບ້ານເຮົາເນາະ. ນ້ອງແພັດບໍ່ໄດ້ໄປບໍ່? ບໍ່. ນ້ອງແພັດ ໄປໂຮງຮຽນ. ນ້ອງແພັດຫາກໍມາຈາກໂຮງຮຽນເນາະ. ໂອ້ຍ ເສັ້ນທາງມາບ້ານນ້ອງແພັດບໍ່ທຳມະດາເນາະ. ເຂົາເຈົ້າຍັງບໍ່ທັນແປງເທື່ອ. ນັ່ງແບບນີ້ກໍໄດ້ເນາະ. ເຢັນສະບາຍຊາວນາ. ຢູ່ໃກ້ອ້າຍ ຫຍັບມາອີກ. ອ້າຍຊິເອົາຂະໜົມໃຫ້ກິນ. ນ້ອງແພັດອາຍຸຍັງນ້ອຍພີ່ນ້ອງເນາະ ເດັກນ້ອຍ 13 ປີ ເຂົ້າຮຽນຢູ່ ມ.3 ແມ່ນບໍ່? ແມ່ນ. ຫຼື ມ.4 ມ.3 ເນາະ. ມ.3. ປີໜ້າຢູ່ ມ.4 ຈົບ ມ.4 ແລ້ວກໍອອກເອົາຜົວແມ່ນບໍ່? ບໍ່. ຊິຮຽນບໍ່? ຮຽນຕໍ່ບໍ່? ຫຶ? ບໍ່. ຮຽນເອົາຜົວເນາະ. ໄດ້ຕັງ. ງາມບໍ່? ເບິ່ງດູ. ຫຍັບມາອີກກໍໄດ້. ຫຍັບອີກກໍໄດ້. ເຫັນອ້າຍບໍ່? ເປັນຈັ່ງໃດ? ເມື່ອຍບໍ່? ຍ່າງມາບໍ່? ຕົວຍ່າງມາ. ໂອ້ ໄປໂຮງຮຽນຍ່າງເອົາພີ່ນ້ອງເນາະ ຍັງບໍ່ທັນມີລົດເທື່ອ. ໄປໂຮງຮຽນ. ລົດຈັກກໍມີເດ້ ຄືບໍ່ເອົາລົດຈັກໄປ? ຂັບບໍ່ເປັນ. ຂັບລົດຈັກບໍ່ເປັນ? ລົດຖີບໄດ້ເປັນບໍ່? ເປັນ. ນ້ອງຖີບ ລົດຖີບນີ້ກໍບໍ່ເປັນບໍ່? ເປັນແຕ່ທຳນາເປັນ. ອໍ ມັນລຳບາກເນາະ. ຂຶ້ນພູຂຶ້ນດອຍກໍໄດ້ ຈູງເອົາເນາະ. ແມ່ນ້ອງແພັດ ມານັ່ງນີ້ ແມ່ນ້ອງແພັດມານັ່ງນຳລູກກະ ຮະ ແມ່ນ້ອງແພັດຊິໜີແລ້ວ ອາຍວ່າຊັ້ນ. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ເອົາ ເລີ່ມເອົາໃໝ່. ຕິດໄດ້ບໍ່? ຕິດໃສ່ເສື້ອ. ເອີຍ ແຕ່ອີ່ຕົນເນາະ ຍ່າງໄປບັກໄກໆເນາະ. ຍ່າງໄປຈັກຊົ່ວໂມງນະ? ເປັນ. ຮະ? ບໍ່ເປັນ. ມາ ເສື້ອມາ. ໂອ້ ຍ່າງໄປຈັກຊົ່ວໂມງ? ນະ ຍ່າງໄປ. ຊົ່ວໂມງໜຶ່ງເລີຍ ຄັນຍ່າງນະ. ໂອ້ ຄັນຂີ່ລົດນີ້ຈັກນາທີ? 30 40 ນາທີ. ອໍ ໂອ້ ໄກເດ້ ປະມານຈັກຫຼັກເນາະ ເບິ່ງ 3-4 ຫຼັກນີ້ແຫຼະ ບໍ ປະມານນີ້. ມັນຄົດໂຄ້ງຄືງູລອຍນ້ຳ ພີ່ນ້ອງເນາະ. ເສັ້ນທາງໄປໂຮງຮຽນ ມຊ ກອງຄຳເນາະ. ແຕ່ກີ້ບ່າວນຶກກໍເຄີຍເຂົ້າຢູ່ໂຮງຮຽນຂອງນ້ອງແພັດນີ້ແຫຼະ ອາທິດໜຶ່ງ ແລ້ວກໍກັບບ້ານ. ຄິດຮອດພໍ່ແມ່ ຄິດຮອດບ້ານ ໄປໂຮງຮຽນແຕ່ອາທິດດຽວເນາະ ແຄ່ 1 ສັບດາ ແລ້ວກັບໄປຢູ່ບ້ານປີໜຶ່ງເນາະ. ຫຼັງຈາກຜ່ານໄປປີໜຶ່ງ ແລ້ວຈຶ່ງໄປຮຽນຢູ່ເມືອງໄຊສະຖານພຸ້ນ ຢູ່ ມຊ ຄິວມີໄຊ ຈົບ ມ.7 ຈົບ ມ.7 ແລ້ວກໍໄປຮຽນຕໍ່ຢູ່ຫວຽດນາມ 5 ປີ ກັບມາເຮັດອາຊີບໄປລົມຜູ້ສາວ. ສະໄໝແຕ່ກີ້ກະມ່ວນ ກະມ່ວນຢູ່. ນັກຮຽນກະຫຼາຍ ມັກເຂົ້າໂຮງຮຽນໄດ໋ແຕ່ກີ້ນະ. ຄົນອື່ນໃດ໋ ບໍ່ແມ່ນອ້າຍໃດ໋. ຈົນຈົບ ມ.7 ເຂົ້າຫ້ອງຮຽນ ຈົບເຂົ້າບັກໂຫຫັ້ນ ນ້ອງຂ້ອຍນີ້ ຈົບ ມ.7 ຍ່າງເອົາແຕ່ ຍ່າງເອົາ. ຕອນນັ້ນກໍຍ່າງເອົາ ຕອນເຂົ້າໂຮງຮຽນຢູ່ ມຊ ຄິວມີໄຊ. ດຽວນີ້ແທ້ 30 ປາຍກວ່າກິໂລແມັດ. ດຽວນີ້ລາວ ຜູ້ໃດກໍບໍ່ຢາກຮຽນ ຍ້ອນເວລາຈົບໄປແລ້ວ ຄັນຊິຮຽນອີ່ຫຍັງກໍແບບ ຊິເປັນພະນັກງານເຂົ້າລາຊະການກໍເງິນເດືອນໜ້ອຍຫັ້ນນະ. ເດັກນ້ອຍກໍເລີຍບໍ່ຢາກໄປຮຽນ ຢາກແຕ່ໄປເຮັດງານຢູ່ໄທ ຢູ່ຕ່າງປະເທດ ຢູ່ຕ່າງເມືອງຕ່າງແຂວງ. ຢ້ານ ຄັນຊິເປັນພະນັກງານກໍຢ້ານບໍ່ກຸ້ມກິນຫັ້ນນະ ເລີຍເຮັດວຽກຢ່າງອື່ນ ໄດ້ເງິນຫຼາຍກວ່າຊີ້ນະ. ສວນນາໄດ້ເປັນ ແມ່ນ ລາວເປັນພະນັກງານ. ກິນເຂົ້າກັບຫຍັງ? ຊີ້ນງົວ. ຊີ້ນງົວ. ບໍ່ແມ່ນກິນງົວເນາະ ຄືມັນບໍ່ກິນຄວາຍ ມັນກິນຊີ້ນຄວາຍ ກິນຄວາຍ ມັນກິນເປັນໂຕ. ກິນຊີ້ນງົວນະ. ຜູ້ໃດຂ້າງົວນະ? ງົວເຮົານະ. ຮະ ມັນເປັນຫຍັງ? ຕັ້ງຄ່າກິນຫຼືວ່າ? ຕັ້ງຄ່າກິນ. ມັນຄ່າກິນ. ກໍງົວຫຼາຍເນາະ. ງົວຈັກໂຕນະ? ປະມານຫົກເຈັດໂຕນີ້. ຂ້າງົວ ບໍ່ແມ່ນມັນເປັນພະຍາດບໍ່? ບໍ່. ຕັ້ງຄ່າ ຄ່າເຮັດງານບໍ່? ມັນມີງານຫຍັງບໍ່? ບໍ່. ຕັ້ງຄ່າກິນເລີຍ. ໂຕໃຫຍ່ບໍ່? ສ່ຳນີ້ ສ່ຳນີ້. ອີຫຍັງ? ວ່າງົວນະ. ນ້ອງແພັດວ່າກິນຊີ້ນງົວວ່າຊັ້ນ ງົວພັງງົວເຮົານີ້ແຫຼະວ່າຊັ້ນ. ຖາມວ່າ ຮະ? ຄັບຄໍ. ຄັບຄໍ. ເອົາ ນ້ອງ ບໍ່ຮູ້ເດ້. ກິນຫຍ້າລາວມີໄມ້ເຮັດຊະນີຢູ່ກະຊະນີມັນ ລິບເຂົາຫັ້ນເລີຍ. ອໍ ໂອ້ ໂຕໃຫຍ່ບໍ່? ແມ່ນ. ໂອ້ ແມ່ມັນເນາະ. ບໍ່ຮອດເດືອນເທື່ອ. ເສຍດາຍເນາະ ງົວໂຕໃຫຍ່ເນາະ. ຝາກໄວ້ໜ້າຄອບຄົວເກົ່າ. ປີໃໝ່ກັນເຂົ້າພາກິນ ພາກິນ. ເກີດບໍ່ຮອດເດືອນເຂົາກໍຕາຍ. ກິນເຂົ້າຢູ່ໃສ? ຢູ່ໂຮງຮຽນບໍ່ ຫຼືວ່າຢູ່ນີ້? ກິນເຂົ້າຢູ່ໂຮງຮຽນ. ຢູ່ໂຮງຮຽນນະ. ກໍກິນເຂົ້າແລ້ວກໍພາກັນຍ່າງມາແມ່ນບໍ່? ແມ່ນ. ອໍ ຕອນແລງໄປໂຮງຮຽນບໍ່? ບໍ່. ເປັນຫຍັງ? ອາຈານບໍ່ຂຶ້ນຫຼືຈັ່ງໃດ? ອາຈານບໍ່ຂຶ້ນ. ອາຈານບໍ່ຂຶ້ນບໍ່? ນັກຮຽນໜ້ອຍບໍ່? ໜ້ອຍແຫຼະ. ຢູ່ດອງຫາໄປໄດ້ສອງສາມຄົນ. ໂອ້ ຢູ່ໃນຫ້ອງມີຈັກຄົນນະ? ມ.3 ນະ? 21 ຄົນ. 21 ຄົນ. ອໍ ມື້ນີ້ນີ້ໄປຈັກຄົນ? 10 ປາຍຄົນແຫຼະ. 10 ປາຍຄົນ. ຂາດຫຼາຍເນາະ ເກືອບເຄິ່ງພຸ້ນເນາະ. ຂາດໄປໄຮ່ໄປນາ ໄປຊ່ວຍພໍ່ແມ່ເນາະ. ຢູ່ບ້ານນ້ອງແພັດໜາວບໍ່? ໜາວ. ໜາວ. ຢູ່ບ້ານອ້າຍບໍ່ໜາວເດ້ ຮ້ອນ. ຕອນຜິງໄຟນະຮ້ອນ. ບັນຍາກາດດີເນາະ ພີ່ນ້ອງເນາະ. ຄັນບໍ່ຖາມນີ້ບໍ່ຕອບບໍ່ປາກເນາະ. ລອງຖາມອ້າຍດູບັດນີ້ ມີແຕ່ອ້າຍເວົ້າຢູ່ຄົນດຽວນະ. ຖາມອ້າຍດູ. ຫຶ? ຖາມອ້າຍດູ ແພັດ ຖາມອ້າຍດູ. ໄດ້ຫົວ. ນ້ອງແພັດມີຕົ້ນມະຂາມບໍ່? ມີ. ມີຢູ່. ລັກຂອງເຂົາ. ຢູ່ໃສຕົ້ນມະຂາມນະ? ໃຫ້ກິນມະຂາມນະ. ຢູ່ໃສ? ຢູ່ພຸ້ນນະ. ໄກແທ້. ພາອ້າຍໄປລັກແລ້ວບໍ່? ມານຳສາວລີພີ່ນ້ອງເນາະ. ສະບາຍດີສາວລີ. ໄປຂ້າມ. ຂີ້ຝຸ່ນຫຼາຍພີ່ນ້ອງເນາະ. ໃສ່ແມັສມາ ໃສ່ໜ້າກາກມາ. ທາງຫຼັງນີ້ມີຫຍັງນະ? ພາອ້າຍເລາະທາງຫຼັງນີ້ກ່ອນກໍໄດ້. ບໍ່ໄດ້ເຮັດສວນບໍ່ນ້ອຍ? ບໍ່. ບໍ່ໄດ້ເຮັດສວນ. ນີ້ຕົ້ນມະຂາມນ້ອງນະ ບໍ່ມີໝາກເທື່ອ. ຄືຊິເມື່ອຍຄັກເນາະ ໄປໂຮງຮຽນມາພີ່ນ້ອງເນາະ ຍ່າງເອົາ. ຄັນຊິຂັບລົດກໍບໍ່ເປັນເນາະ. ພາອ້າຍມາຈັບໄກ່ຕົ້ມກິນ. ເທີ ບັນຍາກາດເນາະ ທາງຫຼັງເນາະ ມີອັນນີ້ເຂົາເອີ້ນອີ່ຫຍັງນີ້? ຫຶ? ຕົ້ນມະຫຍັງ? ເຄືອມະຫຍັງ? ຮູ້ບໍ່? ບໍ່. ຮະ? ແກ້ວມັງກອນບໍ່? ແມ່ນບໍ່? ບໍ່ແມ່ນຕິ? ຖ້າແມ່ນເນາະ. ຕົວນີ້ນີ້ບໍ່ແມ່ນເນາະ? ບໍ່. ບໍ່ແມ່ນນະ. ອໍ ບໍ່ເຮັດສວນບໍ່ນ້ອຍ? ບໍ່. ບໍ່ເຮັດ. ບັນຍາກາດດີພີ່ນ້ອງ. ຜູ້ໃດທາງອັນນີ້ນະ? ນ້ອງນະ? ຜູ້ໃດທາງ? ແມ່. ແມ່. ອັນນີ້ລົກຫຍັງ? ຄອກຫຍັງ? ຄອກຄົນຫຼືຄອກໄກ່? ຄອກເປັດ. ຄອກເປັດ. ໂອ້ໂຫ ຄອກເປັດນ້ອງແພັດສູ້ຊີວິດແຮງພີ່ນ້ອງ. ດຽວໆ ວ່າຊິອ່ານໜັງສືຢູ່ທາງຫຼັງນ້ອງ. ມີຫຍັງເກາະ? ຮັກແທ້ແພງເງິນຢວນ. ຮັກແທ້ແພງເງິນຢວນ. ໂອ້ ໝາກນາວເນາະ. ໝາກນາວນ້ອງບໍ່? ແມ່ນ. ກິນໜ້ອຍໜຶ່ງໄດ້ບໍ່? ແມ່ນ. ບໍ່ກິນແຫຼະ ສົ້ມ ເຂັດແຂ້ວ ຢ້ານສີແຂ້ວບໍ່ໄດ້ເນາະ. ນ້ອງແພັດນີ້ຮຽນເກັ່ງພີ່ນ້ອງເນາະ ໄດ້ທີສອງຫັ້ນບໍ່? ທີໜຶ່ງ. ໄດ້ທີໜຶ່ງເນາະ. ແມ່ນນາງກໍບອກຢູ່ແລ້ວ. ເກັ່ງເນາະ ນັກຮຽນເກັ່ງໃດນີ້ນະ. ກິນເຫຼົ້າກໍເກັ່ງ ກິນເບຍກໍເກັ່ງ ຮຽນກໍເກັ່ງ. ຂີ້ດື້ໄດ້ ແຕ່ວ່າເຮົາຕ້ອງຮຽນເກັ່ງ. ພຸ້ນເດ້ ເອື້ອຍພິດນະ. ຫຶ? ເອື້ອຍພິດ. ເອື້ອຍພິດມາແລ້ວ. ສະບາຍດີເອື້ອຍພິດ. ເອີ້ນເອື້ອຍກໍໄດ້ ແຕ່ວ່າເປັນນ້ອງອ້າຍຢູ່. ນ້ອງພິດ ເອົາແລ່ນໜີແລ້ວ ອຸ້ມລູກມາ. ລູກໄປໂຮງຮຽນແລ້ວບໍ່ລູກ? ເອື້ອຍພິດ. ບໍ່. ຈັກປີແລ້ວ? 3 ປີ. 3 ປີ. ຕັ້ງຖ່າຍຄົນງາມນີ້ ຍິ້ມງາມໆ ມີແກ້ມບ້ອງອີກນີ້ນະ. ຝົນຕົກນີ້ເຮືອນຄົວນ້ອງມັນຮົ່ວບໍ່? ຮົ່ວ. ຄືບໍ່ແປງ? ຖ້າອ້າຍນຶກຖືກເລກກ່ອນ ອ້າຍຊິແປງໃຫ້. ຖືກເລກ 800 ລ້ານນີ້ ຊື້ສັງກະສີມາມຸງບໍ່ໃຫ້ຝົນຮົ່ວນີ້. ຕອນນັ້ນອ້າຍກໍເຄີຍມາຢູ່ ມາພັກຢູ່ເຮືອນນ້ອງນີ້ນະ ຕອນອ້າຍມາເປັນບ່າວ ມາທ່ຽວຫາຜູ້ສາວຕອນນ້ອຍ. ອ່ະ ຍັງມາ ຕອນແລງບໍ່ໄປໂຮງຮຽນ ອາຈານບໍ່ຂຶ້ນບໍ່? ບໍ່ແມ່ນ ອາຈານໄປຮ່ວມງານດອງເຂົາເຈົ້າບໍ່? ບໍ່ຮູ້. ນັກຮຽນນ້ອຍລະອາຈານບໍ່ຂຶ້ນເນາະ. ມີແຕ່ວັນຈັນເນາະ. ວັນຈັນມີຄົນຫຼາຍບໍ່? ເຂົາມາຫຼາຍຢູ່ບໍ່? ວັນຈັນກໍບໍ່ມີໃຜມາ. ສ ສ່ວນຫຼາຍນີ້ນັກຮຽນ ເວລາກວດກາແລ້ວເຂົາຈຶ່ງ ອັນນັ້ນເນາະ ກວດກາແລ້ວ ແລ້ວກະຂາດໂຮງຮຽນບໍ່? ຄັນກວດກາແລ້ວມາເຕັມແມ່ນບໍ່? ບໍ່ຂາດຈັກຄົນນະເນາະ ເອົາຄະແນນແລ້ວກະພາກັນຂາດເນາະ. ມາ ຍ່າງມາ ນາງຟ້າ ນາງຟ້ານ້ອຍ. ນ້ອງແພັດນີ້ອາຍຸ 13 ປີ ຄັນຮອດ 18 19 20 20 ກວ່າປີນີ້ ງາມ ສູງກວ່າອ້າຍ ບໍ່ ສູງກວ່າອ້າຍນຶກ ຕອນນີ້ເຫັນບໍ່ ຢູ່ທາງເທິງ ຢູ່ບ່ອນສູງເດ້ເນາະ. ຄວາມຝັນຂອງນ້ອງຢາກໄດ້ຫຍັງ ຢາກໄດ້ຫຍັງທີ່ສຸດ? ຢາກແປງເຮືອນ. ຮະ? ຢາກແປງເຮືອນ. ແປງເຮືອນ ເຮືອນຢູ່ໃສ? ອັນນີ້ບໍ່ແມ່ນເຮືອນນ້ອງວ່າຊັ້ນ? ຮະ? ແມ່ນ. ເອົ້າ ແປງອີ່ຫຍັງອີກຊັ້ນນະ? ເຮືອນງາມແລ້ວເດ້. ຄວາມຝັນຢາກແປງເຮືອນອີກ ແປງເຮືອນຄົວ. ຢາກໄດ້ສັງກະສີໃສ່ເຮືອນຄົວ ຄືບໍ່ເອົາວ່າຊັ້ນນະ. ຄວາມຝັນຢາກໄດ້ເຮືອນວ່າຊັ້ນ ເຮືອນກະຫຼັງບັກໃຫຍ່ແລ້ວນີ້. ຈະເອົາອີ່ຫຍັງອີກ? ຊິຕໍ່ໄປຮອດພຸ້ນ ຮອດພຸ້ນ ຮອດເຮືອນອ້າຍໄຊພຸ້ນ. ລົດຈັກກະມີຢູ່ເນາະ ແຕ່ວ່າຂັບບໍ່ເປັນບໍ? ປີນີ້ໄດ້ເຂົ້າຫຼາຍບໍ່? ບໍ່. ເຂົ້າກິນນະ ໄດ້ຈັກເປົາ? 40 ປາຍເປົາ. ໂອ້ ຫຼາຍເດ້ ຫຼາຍກວ່າອ້າຍຊ້ຳ. ອ້າຍຍັງບໍ່ມີໄຮ່ມີນາມີສວນຊ້ຳ. ເລາະຂໍທານ. ນ້ຳນີ້ ນ້ຳກິນນ້ຳໃຊ້ນີ້ ເຮົາຊື້ນ້ຳດື່ມກິນບໍ່ ຫຼືວ່ານ້ຳກອກ? ບໍ່ ກອກ. ຕົ້ມນ້ຳກອກເນາະ. ອໍ ຕອນເຊົ້ານີ້ໄດ້ນັ່ງຜິງໄຟຢູ່ນີ້ເດ້ເນາະ. ບໍ່ ໜາວແຮງບໍ່? ໜາວແຮງບໍ່ ຢູ່ບ້ານຫ້ວຍເດີຍນະ? ໜາວ. ໜາວ. ນ້ອງແພັດກິນເບຍຕິ? ເຫັນແກັດເບຍຢູ່ຫັ້ນເດ້ ສອງແກັດ. ເຂົາເຈົ້າກຳລັງມ່ວນເນາະ. ມື້ແລງນີ້ໄປເຕັ້ນບໍ່? ບໍ່. ບໍ່ໄປ. ໂອ້ ຄົນດີ. ເອົາ ນັ່ງ ນັ່ງ ນັ່ງ. ອອກອຸ່ນຫິງ. ອອກອຸ່ນຫິງ ແມ່ ອອກອຸ່ນຫິງ ແປວ່າຫຍັງ? ນ້ຳ. ຮະ? ນ້ຳ. ນ້ຳ. ນ້ຳເຮັດຫຍັງ? ກິນແລ້ວ. ໃຊ່ເດັກນ້ອຍມາກິນ ເອົາມາຂະໜົມກິນ. ໄດ້ໄປຕັ້ງ ຕັ້ງ. ໂອ້ ນ້ອງແພັດເອົານ້ຳໃຫ້ກິນໜ່ອຍ. ໃຊ່ ເອົາ. ຂອບໃຈເດີ. ຂອບໃຈຕື່ມ. ຍັງບໍ່? ສະບາຍດີ ນ້ອງອ້ຳບໍ່? ຈ້າ. ໂດຍ. ຂອບໃຈ. ຂອບໃຈ. ນ້ອງອ້ຳ ໝູ່ຂອງນ້ອງແພັດເນາະ. ເອົາ ນັ່ງ. ສາວລີນະ. ຮະ? ເອົາຂະໜົມ ຂະໜົມ ບໍ່ນັ່ງຫວາ? ໃຈເດີ. ຊິລັດຂອບໃຈອ້າຍບໍ່? ເອົາໃຫ້ຈັກຫໍ່ນະ ຂອບໃຈສ່ຳນັ້ນເນາະ. ເດັກນ້ອຍມາ ໂອ້ຍ ນ້ອງແພັດໄດ້ຫຼາຍ ນ້ອງແພັດໄດ້ຫຼາຍ ເອື້ອຍແພັດໄດ້ຫຼາຍ ເອື້ອຍແພັດໄດ້ຫຼາຍຊິ. ກິນນຳເອື້ອຍແພັດກໍໄດ້. ນີ້ບໍ່ໄດ້ປົດເກີບຊັ້ນ. ແພັດຍຳພີ. ຜູ້ໃຫຍ່ເພິ່ນຊື່ວ່າອ້າຍເອກ ຢູ່ທາງຝັ່ງໄທເດີ ຝາກເງິນໃຫ້ນ້ອງ 500 ບາດ ພີ່ນ້ອງເນາະ 300,000. 320,000 ກີບ. ນ້ອງເພັດ ຂອບໃຈເພິ່ນ. ຂອບໃຈເດີ. ຂອບໃຈອ້າຍເອກ ອ້າຍເອກຢູ່ທາງຝັ່ງໄທ ສົງສານນ້ອງເພັດ ຢາກຝາກເງິນໃຫ້ນ້ອງເພັດໜ້ອຍໜຶ່ງ ຊື້ຂະໜົມກິນ. ໄດ້ທັກຫາອ້າຍເພິ່ນບໍ່? ລາວທັກຫາບໍ່? ມື້ນັ້ນອ້າຍເອົາເຟສນ້ອງຂຶ້ນໜ້າຈໍເດ້ ເຂົາເບິ່ງ ເຂົາກໍທັກຫານ້ອງຫຼາຍຄົນຢູ່ບໍ່? ຈັກຄົນ? ບ່າວໄທນະ? ສອງສາມຄົນ. ສອງສາມຄົນ ຜູ້ບ່າວໝົດເນາະ FC ທາງຝັ່ງໄທເດ້ ເອົາ ອວຍພອນໃຫ້ເພິ່ນເດ້ ໄດ້ບໍ່? ນ້ອງແພັດຂໍອວຍພອນໃຫ້ຜູ້ໃຫຍ່ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ. ສາທຸ. ຂອບໃຈຂອບຄຸນຜູ້ໃຫຍ່ເພິ່ນຫຼາຍໆເນາະ. ນ້ອງແພັດກໍເດັກນ້ອຍເດ້ ເຂີນໆອາຍໆຈັກໜ້ອຍເດ້ເນາະ ແຕ່ກໍບາງທ້ອງຖິ່ນກໍບໍ່ຄືກັນເນາະ. ບາງຄົນກໍອາຍຸນ້ອຍກວ່ານ້ອງແພັດກໍອັນນັ້ນຢູ່ ບໍ່ອາຍຫັ້ນນະ ແຕ່ນ້ອງແພັດຂີ້ອາຍຢູ່ເນາະ ແຕ່ຖ້າກິນເຫຼົ້າກິນເບຍນີ້ບໍ່ອາຍເນາະ ຄັນເມົາມາເນາະ. ເອົາເງິນໄປເຮັດຫຍັງ? ໄປຊື້ມາຫຍັງ? ຫຶ? ບໍ່ຮູ້ເດ້. ຊື້ຂອງກິນ ຊື້ຂະໜົມກິນໄປຕາມແຄມທາງເນາະ ໄປໂຮງຮຽນ. ຊື້ປຶ້ມ ຊື້ຊໍ່ ຊື້ບິກນະ. ເອົາ ຄືບໍ່ເວົ້າຊັ້ນນະ? ເອົາເງິນໄປເຮັດຫຍັງ? ເອົາໄປຖິ້ມເນາະ. ຫຶ? ບໍ່ເວົ້າເດ້. ເອົາເງິນໄປເຮັດຫຍັງ? ຊື້ປຶ້ມ ຊື້ບິກ ຊື້ຊໍ່. ຄືໝົດໄວແທ້? ບໍ່ແມ່ນແຕ້ມຮູບເນາະ. ຫຍອກຊື່ ຢາກຊື້ຫຍັງກໍຊື້ ຊື້ຂະໜົມກໍຊື້. ຄ່າເທີມແພງບໍ່? ຄ່າຮຽນແພງບໍ່? ຫຶ? ບໍ່. ຈັກພັນ? ຈັກສິບນະ? 20,000. ຮະ? 20,000? 20,000 ກີບນະ? ຮະ? ເປັນລ້ານພຸ້ນ. ມັນຢູ່ລາວນີ້ ມັນຈະເກັບໄປນະ ແຕ່ຕົ້ນປີຫັ້ນເຂົາຈະເກັບຄ່າບູລະນະໂຮງຮຽນແມ່ນບໍ່? 40-50 ພັນກີບແມ່ນບໍ່? ຕອນອ້າຍເຄີຍເຂົ້າເດ້ ປະມານນີ້ແຫຼະ 50 ພັນ ຕອນອ້າຍເຂົ້າເດ້ ຈ່າຍຕົ້ນປີຫັ້ນເນາະ ຄ່າທຳນຽມ ຄ່າບູລະນະໂຮງຮຽນເນາະ 50 ພັນກີບ ກໍປະມານ 80 ບາດນີ້ແຫຼະ 60-70 ບາດນີ້ແຫຼະ ຖ້າເປັນເງິນໄທເນາະ. ແລ້ວກະຈາກນັ້ນແລ້ວກະເຂົາຍັງເກັບເລັກເກັບນ້ອຍມາພີ່ນ້ອງເນາະ ບາງທີກໍເກັບຊື້ອຸປະກອນອະນາໄມອີ່ຫຍັງຕ່າງໆ ຢູ່ໃນໂຮງຮຽນ ຊື້ຍຸງກວາດ ຊື້ອີ່ຫຍັງ ເວີຍ ກະເກັບ ໂອ້ ມີຫຼາຍຢ່າງເນາະ ປີໜຶ່ງນີ້ກໍໝົດຫຼາຍເຕີບຢູ່ນີ້ ເປັນ 5-6-7 ພັນບາດນີ້ແຫຼະພີ່ນ້ອງເນາະ. ບາງເທື່ອກໍເປັນໝື່ນເນາະ ບາງຄົນທີ່ບໍ່ປະຢັດ ບາງທີກໍຊື້ນັ້ນຊື້ນີ້ແບບບໍ່ປະຢັດຫັ້ນນະ ບໍ່ຈຳເປັນກໍຊື້. ໄປໂຮງຮຽນແມ່ເອົາເງິນໃຫ້ຈັກພັນ? 10-20 ພັນ. 10-20 ພັນກີບ. ຊື້ອີ່ຫຍັງ? ຊື້ຂອງກິນ ຊື້ຂະໜົມ ຊື້ຂອງກິນ ຊື້ຂອງກິນໄປເນາະ. ຕອນເຊົ້າ ຕອນສວຍ ເຊົ້າກໍໄປກິນເຂົ້າ. ກໍຄຸ້ມຄ່າຢູ່ເນາະ ຮຽນເກັ່ງໄດ້ທີໜຶ່ງຢູ່ເນາະ. ຮຽນເກັ່ງຢູ່ເດ້ ນ້ອງແພັດໄດ້ທີໜຶ່ງທຸກເດືອນເລີຍ ແມ່ນບໍ່? ນັ້ນ ເຫັນບໍ່? ຍິກຄິ້ວນີ້ ບໍ່ຕອບໂດຍຊ້ຳ ຍິກຄິ້ວ. ໂອ້ ມື້ນີ້ກໍອາກາດດີພີ່ນ້ອງເນາະ ທ້ອງຟ້າສົດໃສ. ມື້ແລງນີ້ບໍ່ໄດ້ໄປໂຮງຮຽນເນາະ? ບໍ່. ໄປລົມຜູ້ບ່າວເນາະ? ບໍ່. ເຮັດຫຍັງ ຄັນບໍ່ໄປໂຮງຮຽນຕອນແລງເຮັດຫຍັງ? ເຮັດວຽກຫຍັງບໍ່? ເຮັດວຽກເຮືອນ. ເຮັດວຽກເຮືອນ. ວຽກເຮືອນນີ້ເຮັດຫຍັງແດ່? ໜຶ່ງ ລ້າງຖ້ວຍ. ລ້າງຖ້ວຍ. ຕັກນ້ຳ. ຕັກນ້ຳ. ໜຶ້ງເຂົ້າ. ໜຶ້ງເຂົ້າ. ເຮັດຫຍັງແດ່? ບໍ່ຕ້ອງຫົວ. ເຮັດຫຍັງແດ່? ເກືອເປັດ ເກືອໄກ່. ເກືອເປັດ ເກືອໄກ່ ເກືອຫຍັງແດ່? ເກືອຄົນບໍ່? ເກືອຜູ້ບ່າວບໍ່? ໝົດແຫຼະ. ໄປຊອກຟືນຊອກລົວນະ. ໜາວຈັ່ງຊີ້ຕ້ອງຊອກຟືນໄວ້ຫຼາຍໆເດ້. ດັງໄຟຢູ່ຕໍ່ໜ້າເຮືອນ ຜິງໄຟ. ລ້ຽງແຕ່ເປັດ ລ້ຽງແຕ່ໄກ່ນະ ໝູບໍ່ລ້ຽງນະ? ບໍ່. ລ້ຽງໂຕເສືອບໍ່? ບໍ່ລ້ຽງຊ້າງຕິ? ລ້ຽງຊ້າງບໍ່? ບໍ່. ຮູ້ໂຕຊ້າງບໍ່? ຮູ້. ພາສາອັງກິດເອີ້ນວ່າຈັ່ງໃດ? ບໍ່ ບໍ່ຮູ້ຊ້ຳ. ດຽວອະນຸຍາດຖາມນ້ອງແພັດ ຫ້ອງນ້ຳນ້ອງຢູ່ໃສ? ນີ້ນະ. ອໍ ຫ້ອງນ້ຳນ້ອງຄືສູ້ຊີວິດແທ້. ອໍ ໄກ່ຂຶ້ນໄປເຄຍອັນຫຼັງຄາພີ່ນ້ອງເນາະ. ໃສ່ນຳກັນແມ່ນບໍ່? ຈັກຄອບຄົວນະ? ຄົວດຽວ. ເຮືອນປ້າພຸ້ນກໍມາໃສ່ນຳກັນບໍ່? ບໍ່. ບໍ່ໃສ່ນຳ ຮະ? ຂອງເຂົາອັນນີ້ເດ້ ປ້າຈິດເດ້ ຢູ່ທາງຫຼັງພຸ້ນ. ຢູ່ທາງຫຼັງພຸ້ນ. ອໍ ຫ້ອງນ້ຳຢູ່ໄກເນາະ ໄກເຮືອນເນາະ. ບໍ່ ແປງທາງພຸ້ນ ແປງບໍ່ໄດ້ ລາວຂຸດ ລາວ ມີນ້ຳ ລາວເປັນນ້ຳ ນ້ຳ ໂອ້ ນ້ຳອອກບໍ່ເນາະ. ອໍ ໄດ້ແປງຊົ່ວຄາວຫັ້ນ ບໍ່ໄດ້ແປງ. ມີແຕ່ກ່ຽວຫຍ້າມາເນາະ ກ່ຽວຫຍ້າມາໃສ່. ຫຍ້າກະຫາຍາກຢູ່ເດ້ຕອນນີ້ເນາະ. ຫາເງິນເອົາເນາະ ຊື້ສັງກະສີ. ໄປນຳອ້າຍເນາະ ໄປຮັບຈ້າງ ໄປກ່ຽວເຂົ້ານາເຂົາຢູ່ເມືອງພຽງ. ອໍ ຄັນມີງານທີ່ນີ້ກະໄດ້ເບິ່ງເຂົາດຳມືກໍໄດ້ໄປ ຄູ່ມືງັດ. ແມ່ເວົ້າຢູ່ທາງຫຼັງພຸ້ນພີ່ນ້ອງ ທາງຫຼັງກ້ອງ. ແລ້ວມັກເລີຍງັດມັນຊິວ. ນ້ອງສາວກໍໜ້າຮັກແຮງເດ້. ມານີ້ກ່ອນ ມານີ້ກ່ອນ ເອົາຂະໜົມໃຫ້ກິນເດ້. ເອີ້ນນ້ອງສາວມາເດ້. ບຸດ. ຂະໜົມຍັງຢູ່ບໍ່? ແມ່ປ້ອນຂະໜົມເອົາເລີຍ. ພຸ້ນເດ້. ຈ້າ ມານີ້ ມານີ້ ມານີ້. ມາເລີຍ. ເອົາ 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 ນີ້ຂະໜົມ. ໃຜຢາກກິນຂະໜົມອອກມາພີ້. ເອົາ ນ້ອງສາວ ນ້ອງແພັດເອົາເຄື່ອງໃຫ້. ເฮ้ ເฮ้ ນີ້ນະ ເອີ້ນນູນ. ອັນນັ້ນ ອັນຂອງໄອ້ແພັດ ນີ້ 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 ນີ້. ເອົາ ເອົາ ເຈົ້າເດີ ເ ຈົ້າເດີ ສາທຸເດີ ເຈົ້າເດີ ສາທຸເດີ ສາທຸວ່າ. ເອົາ ນີ້ ນີ້ ນີ້ໜ້ອຍ ເຈົ້າເດີ ເຈົ້າເດີ. ເອີ້ນອັນລູກອັນເອື້ອຍພິດມາດູ ຢູ່ເທິງ ເບິ່ງ ໂດຍ ບອກໃຫ້ ດຽວ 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 ເອົາໄປຫາລາວກໍໄດ້. ເອົາ ໃຫ້ເດັກນ້ອຍແລ່ນເອົາໄປໃຫ້ກໍໄດ້. ບອກ ໄອ້ກັບກ່ອນເດີ ນ້ອງແພັດເດີ. ຕັ້ງໃຈຮຽນເດີ ຢ່າກິນເຫຼົ້າກິນເບຍຫຼາຍເດີ. ມື້ນັ້ນເອົາເຫຼົ້າໄປເປັນຕຸກເນາະ ເຫຼົ້າຂາວ ໄປໃຫ້ນີ້ເອົາເຫຼົ້າໄປເປັນຕຸກ. ຕັ້ງໃຈຮຽນນະ ຟັງຄວາມພໍ່ແມ່ຄູອາຈານ. ຮຽນຈົບ ມ.4 ກະຊິອອກແລ້ວແມ່ນບໍ່? ໂດຍ. ອອກເຮັດຫຍັງ? ພໍ່ແມ່ເຮັດວຽກ. ມີແຕ່ຖ້າໃຫ້ອາຍຸຫຼາຍໆ ກໍເອົາຜົວເນາະ. ໂອເຄ ພີ່ນ້ອງເນາະ ເອົາຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ໂດຍ ສະບາຍດີ. ສະບາຍດີເດີເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ດຽວບ່າວນຶກກັບສາວລີເດີນທາງກັບບ້ານກ່ອນເນາະ. ເຮົາເຈີກັນໃນຄລິບຕໍ່ໄປເດີ. ສະບາຍດີ ນ້ອງເພັດ ສະບາຍດີ ບາຍບາຍ.